ຕອນແລງຂອງວັນທີ 26 ເມສາ 2017 ນີ້ ຢູ່ທີ່ໂຮງຮຽນການເມືອງການປົກຄອງແຂວງຫຼວງນ້ຳທາ ຈັດພິທີເປີດການຮຽນການສອນທິດສະດີການເມືອງການປົກຄອງ ລະບົບ 45 ວັນ ລຸ້ນທີ 10 ໃຫ້ພະນັກງານບັນດາພະແນກການ, ອົງການທຽບເທົ່າ ອ້ອມຂ້າງແຂວງ, ເມືອງຫຼວງນ້ຳທາ ແລະ ລັດວິສາຫະກິດພາຍໃນແຂວງຫຼວງນ້ຳທາ ປະຈຳປີ 2017. ເຂົ້າຮ່ວມຂອງທ່ານ ຍົງຄື ລີຄຳສຸກ ເຢຍເຊັງ ອຳນວຍການໂຮງຮຽນການເມືອງການປົກຄອງແຂວງຫຼວງນ້ຳທາ, ມີພະນັກງານບັນດາພະແນກການ, ອົງການທຽບເທົ່າອ້ອມຂ້າງແຂວງ, ລັດວິສາຫະກິດ ແລະ ຄູອາຈານເຂົ້າຮ່ວມ. ຊຸດຮຽນຄັ້ງນີ້ມີນັກຮຽນທັງໝົດ 56 ຄົນ, ຍິງ 14 ຄົນ, ຈະໄດ້ຈັດຕັ້ງປະຕິບັດການຮຽນການສອນທັງໝົດ 295 ຊົ່ວໂມງ, ເທົ່າກັບ 18.43 ໜ່ວຍກິດ, ປະກອບມີຫ້າພາກວິຊາຄື ພາກວິຊາຄວາມຮູ້ພື້ນຖານກ່ຽວກັບປັດຊະຍາມາກເລນິນ ແປດບົດ, ພາກວິຊາເສດຖະສາດການເມືອງມາກເລນິນ 10 ບົດ, ພາກວິຊາລັດທິສັງຄົມນິຍົມວິທະຍາສາດ ແປດບົດ, ພາກວິຊາບໍລິຫານສາດ ຫຼື ການປົກຄອງ ແປດບົດ ແລະ ພາກວິຊາກໍ່ສ້າງພາກຫົກບົດ. ທັງນີ້ກໍເພື່ອເຮັດໃຫ້ພະນັກງານບັນດາພະແນກການ, ອົງການທຽບເທົ່າ ເມືອງຫຼວງນ້ຳທາ ແລະ ລັດວິສາຫະກິດພາຍໃນແຂວງ ມີຄວາມຮູ້ພື້ນຖານທາງດ້ານທິດສະດີການເມືອງການປົກຄອງໃຫ້ນັບມື້ນັບສູງຂຶ້ນ, ມີຄວາມຮູ້ຄວາມສາມາດໃນການຜັນຂະຫຍາຍແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມຮູ້ຄວາມສາມາດສົມທຽບລະຫວ່າງທິດສະດີກັບພຶດຕິກຳຕົວຈິງໃຫ້ກວ້າງຂວາງຕື່ມ, ສ້າງໃຫ້ມີໂລກະທັດທີ່ຖືກຕ້ອງ, ສ້າງຈິນຕະນາການອັນໃໝ່ ແລະ ທັງເປັນການປັບປຸງຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ການຄຸ້ມຄອງຂອງລັດໃນຂົງເຂດພະນັກງານທຸກຂົງເຂດ ໃຫ້ນັບມື້ນັບໜັກແໜ້ນ, ຮັບຮູ້ຢ່າງຖືກຕ້ອງຕໍ່ຫຼັກມູນທິດສະດີທີ່ເປັນວິທະຍາສາດຂອງລັດທິມາກເລນິນ ແລະ ແນວທາງນະໂຍບາຍຂອງພັກ, ຮູ້ໝູນໃຊ້ໃນພຶດຕິກຳຂອງຕົນໃຫ້ດີຂຶ້ນ, ມີຄວາມສາມາດເຂົ້າໃຈການຫັນເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດເປັນທິດທາງແຜນການ ແລະ ການເຄື່ອນໄຫວຈັດຕັ້ງປະຕິບັດໃນຂົງເຂດຮັບຜິດຊອບຂອງຕົນໃຫ້ມີປະສິດທິພາບສູງຂຶ້ນເທື່ອລະກ້າວ.